ໂຄງການສະໜັບສະໜູນການຄຸ້ມຄອງ ແລະ ປົກປັກຮັກສາປ່າສະຫງວນແຫ່ງຊາດນ້ຳປຸຍ ບັນຈຸສຸຂະພາບໜຶ່ງດຽວເຂົ້າໃນຈຸດສຸມ. ໂຄງການປ່າສະຫງວນນ້ຳປຸຍ ແມ່ນການສະໜັບສະໜູນຍຸດທະສາດປ່າໄມ້ແຫ່ງຊາດ ໂດຍກົງກັບການປະຕິບັດດຳລັດວ່າດ້ວຍປ່າສະຫງວນສະບັບໃໝ່ ແລະ ຄວາມພະຍາຍາມອະນຸລັກສັດປ່າ. ນອກຈາກນີ້ຍັງສອດຄ່ອງກັບແຜນຍຸດທະສາດ 5 ປີຂອງ WWF ລາວ ແລະ One Health Approach ທີ່ໄດ້ຮັບການສະໜັບສະໜູນຈາກສະພາອະນາໄມໂລກ, ໂດຍຜ່ານການຮັບຮອງເອົາຂໍ້ຕົກລົງການລະບາດຂອງພະຍາດດັ່ງກ່າວ. ໃນວິທີການນີ້ ຮັບຮູ້ວ່າສຸຂະພາບຂອງມະນຸດແມ່ນຕິດພັນຢ່າງໃກ້ຊິດກັບສຸຂະພາບຂອງສັດ ແລະ ສິ່ງແວດລ້ອມ ແລະ ສົ່ງເສີມເສັ້ນທາງທີ່ເປັນເອກະພາບໄປສູ່ຄວາມສົມດຸນແບບຍືນຍົງ ແລະ ເພີ່ມປະສິດທິພາບຂອງສະຫວັດດີການຂອງຄົນ, ສັດ ແລະ ສິ່ງແວດລ້ອມ. ໂຄງການສະໜັບສະໜູນການຄຸ້ມຄອງ ແລະ ປົກປັກຮັກສາປ່າສະຫງວນແຫ່ງຊາດນ້ຳປຸຍ ທີ່ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈຫວ່າງມໍ່ໆມານີ້ ລະຫວ່າງກົມປ່າໄມ້ ແລະ ອົງການ WWF ປະຈຳລາວ. ໂຄງການດັ່ງກ່າວນີ້ຈະປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາຊີວະນານາພັນ ໂດຍໄດ້ບັນຈຸວິທີການສຸຂະພາບໜຶ່ງດຽວ ຫຼື One Health Approach ເຂົ້າເປັນໜຶ່ງໃນຫ້າຈຸດສຸມຂອງໂຄງການ, ໂດຍຖືສຳຄັນໃນດ້ານສຸຂະພາບຂອງຄົນ, ສັດ ແລະ ສິ່ງແວດລ້ອມ. ວ່າການວຽກງານທີ່ວ່າກ່ຽວຂ້ອງກັບດິນຟ້າອາກາດ ເຮົາກໍຊິເບິ່ງການປະເມີນຄວາມພ້ອມ ຫຼືວ່າປະເມີນຜົນກະທົບທາງດ້ານດິນຟ້າອາກາດໃຫ້ແກ່ຊຸມຊົນທີ່ວ່າເຮົາເຮັດວຽກນຳຫັ້ນເນາະ ແລະ ເພື່ອວ່າມາເບິ່ງວ່າເງື່ອນໄຂຂອງເຂົາເຈົ້າເປັນຈັ່ງໃດ, ສ້າງຄວາມທົນທານ, ສ້າງການປັບໂຕ, ຫາເງື່ອນໄຂວ່າ ຄັນສົມມຸດວ່າເຂົາເຈົ້າອາດຈະໄດ້ຮັບຜົນກະທົບ ບ້ານນີ້ຈະມີຜົນກະທົບຮຸນແຮງໄດ໋ ຖ້າຫາກວ່າມີໄພນ້ຳຖ້ວມ ມີໄພແຫ້ງແລ້ງ ເຮົາກໍຊິໄປເບິ່ງວ່າເຮົາສາມາດແກ້ໄຂຈັ່ງໃດ ໂດຍທີ່ວ່າບໍ່ໃຫ້ເຂົາເຈົ້າເອື້ອຍອີງກັບອາຊີບແບບເກົ່າ ທີ່ວ່າມັນເວລາເກີດໄພຂົ່ມຂູ່ມາ ໄພກະທົບມາ ແລ້ວເຂົາເຈົ້າບໍ່ສາມາດຫາແນວທົດແທນໄດ້ ແລະ ວຽກໂຕນີ້ມັນຈະໄປກ່ຽວຂ້ອງກັນກັບການທີ່ວ່າບໍ່ໃຫ້ເຂົາເຈົ້າເຂົ້າໄປນຳໃຊ້ພື້ນທີ່ອະນຸລັກທຳມະຊາດ ເພື່ອວ່າໃຫ້ທຳມະຊາດນີ້ມາຊ່ວຍປົກປັກຮັກສາເຂົາເຈົ້າ ເວລາເກີດໄພເກີດຫຍັງມາ ໃຫ້ເຂົາເຈົ້າຮັກສາໄວ້ແຫຼ່ງນ້ຳລຳທານ ແລະ ປ່າໄມ້ທີ່ວ່າສ້າງບໍ່ໃຫ້ເກີດມີໄພແຫ້ງແລ້ງ. ສຳລັບຈຸດສຸມຂອງໂຄງການຢູ່ເຂດປ່າສະຫງວນນ້ຳປຸຍ ລວມມີສ້າງຄວາມເຂັ້ມແຂງການຄຸ້ມຄອງປ່າໄມ້ ແລະ ຊີວະນານາພັນ ໂດຍຜ່ານວິທີການນຳພາຂອງຊຸມຊົນ, ເພີ່ມທະວີການຕິດຕາມກວດກາສັດປ່າ ແລະ ການປະຕິບັດມາດຕະການອະນຸລັກ, ແກ້ໄຂຂໍ້ຂັດແຍ່ງຂອງມະນຸດ ແລະ ຊ້າງໃນຊຸມຊົນອ້ອມຂ້າງ, ສົ່ງເສີມການປູກຈິດສຳນຶກການອະນຸລັກ ແລະ ການແບ່ງປັນຄວາມຮັບຮູ້, ສົ່ງເສີມການເຝົ້າລະວັງພະຍາດໂດຍຜ່ານວິທີການຂອງ One Health. ການຈັດຕັ້ງປະຕິບັດວິທີການສຸຂະພາບໜຶ່ງດຽວໃນໂຄງການສະໜັບສະໜູນການຄຸ້ມຄອງ ແລະ ການປົກປັກຮັກສາປ່າສະຫງວນແຫ່ງຊາດນ້ຳປຸຍ ເຊິ່ງລວມມີຫົກຍຸດທະສາດໃນການຈັດຕັ້ງປະຕິບັດວິທີການສຸຂະພາບໜຶ່ງດຽວ ເຊັ່ນ ພູມສັນຖານດ້ານການຄຸ້ມກັນ, ການຄ້າຂາຍສັດປ່າ, ຢາປ້ອງກັນພະຍາດ, ການຕິດຕາມພະຍາດ ແລະ ການເຕືອນໄພລ່ວງໜ້າ, ການຄຸ້ມຄອງເພື່ອສ້າງຄວາມຍືນຍົງໃຫ້ການລ້ຽງສັດ. ສຸດທ້າຍກໍແມ່ນການປ່ຽນແປງພຶດຕິກຳ ແລະ ການສຶກສາ. ສ່ວນກິດຈະກຳໃນໂຄງການດັ່ງກ່າວກໍປະກອບມີ ອຳນວຍຄວາມສະດວກໃນການສົນທະນາດ້ານສຸຂະພາບໃຫ້ກັບຊຸມຊົນ, ຕິດຕາມການລ້ຽງສັດ ແລະ ການປະຕິສຳພັນສັດປ່າໂດຍຜ່ານກ້ອງດັກຖ່າຍຮູບ ແລະ ການຈັດຕັ້ງປະຕິບັດດ້ານສຸຂະພາບ. ສຳລັບປ່າສະຫງວນແຫ່ງຊາດນ້ຳປຸຍ ຕັ້ງຢູ່ແຂວງໄຊຍະບູລີ, ເປັນປ່າສະຫງວນແຫ່ງຊາດໜຶ່ງທີ່ກວ້າງໃຫຍ່ທີ່ສຸດໃນປະເທດລາວ, ມີເນື້ອທີ່ທັງໝົດ 191,200 ເຮັກຕາ, ກວມເອົາ 16 ບ້ານ ໃນທົ່ວເມືອງພຽງ, ເມືອງທົ່ງມີໄຊ, ເມືອງປາກລາຍ, ແຂວງໄຊຍະບູລີ. ປ່າສະຫງວນນ້ຳປຸຍ ຖືຄວາມໝາຍອັນໃຫຍ່ຫຼວງຂອງໂລກ, ຖືເປັນບ່ອນອະນຸລັກຊີວະນານາພັນ, ເປັນໜຶ່ງໃນປ່າສະຫງວນແຫ່ງສຸດທ້າຍຂອງຊ້າງອາຊີໃນລາວ. ການສຳຫຼວດທີ່ຜ່ານມາ ຄຽງຄູ່ກັບການຕິດກ້ອງດັກຖ່າຍຮູບ ໄດ້ເປີດເຜີຍການປາກົດຕົວຂອງສັດລ້ຽງລູກດ້ວຍນົມຂະໜາດໃຫຍ່ ແລະ ຂະໜາດກາງຈຳນວນຫຼາຍ ຢູ່ໃນພື້ນທີ່ເຫຼົ່ານີ້ ລວມມີ ຊ້າງອາຊີ, ກະທິງ, ໝີດຳອາຊີ, ໝີໝາ, ເສືອລາຍເມກ, ເສືອໄຟ ແລະ ຂ່າງ. ປ່າສະຫງວນນ້ຳປຸຍໄດ້ຮັບການຮັບຮອງເປັນສວນມໍລະດົກອາຊຽນ ຫຼື ASP ຢ່າງເປັນທາງການໃນເດືອນຕຸລາ 2024.